ດີ ແລະກະສະຫວັດດີເດີຈ້າ ພໍ່ແມ່ພີ່ນ້ອງເບິດສູ່ຄົນສູ່ຄົນ. ມື້ນີ້ກໍຢູ່ກັບຊ່ອງເຄ້ກນ້ອຍສາວຜູ້ໄທຄືເກົ່າເນາະທຸກຄົນ. ທຸກຄົນ ມື້ນີ້ເຮົາຊິມາເຮັດຊຸບຜັກລາວເນາະ ເພາະວ່າຫຼາຍໆຄົນຂໍມາ ເພາະວ່າເອື້ອຍອ້າຍທະຫານກໍຂໍມາວ່າເປັນຄົນລາວກໍຂໍໃຫ້ເຮັດຊຸບຜັກລາວໃຫ້ເບິ່ງແດ່. ແລ້ວກະມື້ນີ້ເຮົາກັບນາງພິມ ແລ້ວກະຄູ່ໝູ່ທຸກຄົນກໍຊິພາກັນເຮັດຊຸບຜັກລາວກິນເນາະທຸກຄົນ ວ່າມັນຊິເປັນແນວໃດເນາະ ລົດຊາດມັນຊິເປັນແນວໃດນະຈ້າທຸກຄົນ. ເຮົາຊິມາເຮັດລອງເບິ່ງ ເພາະວ່າເຂົາກໍຢາກເບິ່ງເນາະ ເພາະວ່າເຮົາກໍເຮັດຊ່ອງຢູທູບ ແລ້ວກະເຂົາກໍຢາກເບິ່ງແລ້ວວ່າເຮົາເຮັດຊຸບຜັກລາວມັນຊິເປັນແນວໃດເນາະທຸກຄົນ ຊິແຊບຫຼືບໍ່ແຊບ ເພາະວ່າເຂົາກໍຂໍມາຫຼາຍ. ມື້ນີ້ເຮົາກໍເລີຍຈັດໃຫ້ເລີຍທຸກຄົນ. ໄປທຸກຄົນ ດຽວໄປເບິ່ງເລີຍ ເຄື່ອງທີ່ເຮົາກະກຽມມາມີພີເລີແດ່ທຸກຄົນ. ແຕ່ວ່າຕອນນີ້ນາງພິມກໍຍັງບໍ່ໄດ້ອອກມາເນາະທຸກຄົນ. ແລະນີ້ທຸກຄົນ ອັນນີ້ຄືສາວເຄ້ກຊື້ໃໝ່ມາເນາະທຸກຄົນ. ບັດນີ້ສຽງຍັງຊິດັງຟັງຊັດເລີຍເນາະທຸກຄົນ. ຕອນນີ້ກະຮູ້ສຶກວ່າເຮົາກະເທສເບິ່ງແລ້ວກະສຽງດັງຟັງຊັດຢູ່ເດ້ທຸກຄົນເອີຍ. ທີ່ຜ່ານມາກະຫຼາຍໆຄົນກະຄອມເມັນມາວ່າສາວເຄ້ກເນາະ ເວົ້າກະສຽງບໍ່ດັງປານໃດເນາະ ສຽງບໍ່ຊັດ ບໍ່ດັງ ບໍ່ແຈ້ງ. ແລ້ວມື້ນີ້ເຮົາຊື້ໄມໂຕນີ້ມາທຸກຄົນ ແລ້ວກະມາເບິ່ງວ່າສຽງມັນຊິເປັນແນວໃດ ແລ້ວກະຝາກທຸກຄົນຄອມເມັນຕິຊົມເບິ່ງທຸກຄົນວ່າສຽງທີ່ນ້ອງເຄ້ກໃຊ້ໄມນີ້ສຽງດັງຟັງຊັດຢູ່ບໍ່ທຸກຄົນ. ປະ ບັດນີ້ເຮົາຊິໄປເບິ່ງກັນເລີຍວ່າ ຂອງທີ່ເຮົາກະກຽມມາຊິເຮັດຊຸບຜັກລາວນີ້ມີພີເລີແດ່ທຸກຄົນ. ປະ ເຮົາໄປເບິ່ງກັນເລີຍ. ນີ້ທຸກຄົນ ອັນນີ້ກໍຄືທີ່ເຮົາກະກຽມມາທຸກຄົນ. ອັນນີ້ກໍຄືໝາກເຜັດ ແລ້ວກໍຜັກບົ້ງ ຫົວບັກເທບນະທຸກຄົນ ທີ່ເຮົາໂຄ່ໄວ້ແລ້ວ. ເຮົາບໍ່ໄດ້ຈີ່ນະທຸກຄົນ ເຮົາວ່າຊິຊື້ອັນທີ່ເຂົາຈີ່ຫັ້ນແຫຼະທຸກຄົນເອີຍ ແຕ່ວ່າເຂົາບໍ່ໄດ້ຂາຍມື້ນີ້ນະ. ມາຈ້າທຸກຄົນ ນີ້ກໍຄືຜັກທີ່ເຮົາກະກຽມມາກັນທຸກຄົນ. ນີ້ ອັນນີ້ຄືຜັກກະຫຼ່ຳນະທຸກຄົນ ແລ້ວກະຜັກກາດຂາວເຮົາກໍຊິແບ່ງເອົາຈັກໜ້ອຍນະທຸກຄົນ ເພາະວ່າເຮົາບໍ່ໄດ້ໃສ່ຫຼາຍນະຈ້າ. ແລ້ວມື້ນີ້ເຮົາກໍຊິມາເຮັດຕຳໝາກຫຸ່ງນະຈ້າທຸກຄົນ. ນີ້ ອັນນີ້ກໍເຫັດເຂັມທຸກຄົນ ເຮົາວ່າຊິຊື້ເຫັດກະຕຸ້ນ ເຫັດກະຕັນນີ້ແຫຼະທຸກຄົນເອີຍ. ແລ້ວກະຂ້ອຍນະບໍ່ເຫັນນະ ແຕ່ວ່າເຂົາວ່າມີ ແລ້ວກະໄປຕະຫຼາດມື້ເຊົ້ານີ້ນະ. ນີ້ ອັນນີ້ກໍຄືຖົ່ວລິສົງ ຫຼືວ່າເອີ້ນ ທາງບ້ານຂ້ອຍຊິເອີ້ນວ່າຖົ່ວດິນນະທຸກຄົນ ອັນນີ້ນະ. ແລ້ວກໍໝາກເຜັດ ອັນນີ້ກໍຄືເຮົາຊິກຽມໃສ່ຕຳໝາກຫຸ່ງນະຈ້າທຸກຄົນ. ທຸກຄົນ ໄປຕະຫຼາດມື້ເຊົ້ານີ້ກໍມີມະຂາມນະທຸກຄົນ ເຮົາກໍຊື້ມະຂາມນີ້ຈ້າທຸກຄົນ ຊື້ມະຂາມມາໄວ້ກິນສົ້ມກິນແໜງນະຈ້າທຸກຄົນນີ້. ແລ້ວກໍຜັກທີ່ເຮົາຊິຊຸບມື້ນີ້ກໍມີຜັກກາດຂາວ ແລ້ວກໍຜັກກະຫຼ່ຳນີ້ ເຮົາຊິໃສ່ໝາກຖົ່ວອີກແດ່ຈັກໜ້ອຍນະທຸກຄົນ. ນີ້ມາເບິ່ງເລີຍວ່າມີຜັກຊິເລີອັນນີ້. ວ້າວ ອັນນີ້ຄືຜັກບົ້ງນະຈ້າທຸກຄົນ ຜັກບົ້ງກັບຜັກກາດດອກທຸກຄົນເອີຍ. ບ້ານຂ້ອຍເອີ້ນຜັກກາດດອກ ຫຼືວ່າຢູ່ໄທເຂົາຊິເອີ້ນຜັກກາດຂຽວບໍ່ວະ. ອັນນີ້ນີ້ບ້ານຂ້ອຍເອີ້ນຜັກກາດດອກ ຫຼືວ່າຜັກກາດຊ້ອມນະຈ້າທຸກຄົນ. ນີ້ເຮົາຊິມາເຮັດຊຸບຜັກນະຈ້າມື້ນີ້ນະ. ອັນນີ້ກໍເຂົ້າປຸ້ນທີ່ເຮົາຊິຕຳໃສ່ໝາກຫຸ່ງນີ້ນະທຸກຄົນ ພໍດີຊິຕຳໝາກຫຸ່ງກິນແດ່ມື້ນີ້ນະ. ອັນນີ້ຄືຜັກສະຫຼັດທີ່ເຮົາຊິກິນກັບຕຳໝາກຫຸ່ງມື້ນີ້ນະຈ້າ. ນີ້ທຸກຄົນ ແລ້ວກະມີປາແດກນີ້ທຸກຄົນ ທີ່ເຮົາຊິໃສ່ຊຸບຜັກມື້ນີ້ກໍຄືປາແດກແຊບໄໝຂອງອ້າຍໄໝ ພິລົມພອນນະທຸກຄົນ. ນີ້ແຊບໄໝທຸກຄົນ ເຮົາຊື້ມື້ເຊົ້ານີ້ ຊື້ຢູ່ທີ່ຕະຫຼາດແລ້ວນະທຸກຄົນ. ມື້ນີ້ເຮົາກໍຊິເອົາປາແດກອັນນີ້ແຫຼະໃສ່ຊຸບຜັກ ແລ້ວກໍໃສ່ຕຳໝາກຫຸ່ງນະຈ້າທຸກຄົນ. ນີ້ທຸກຄົນ ຕອນນີ້ກະດຽວຖ້ານາງພິມຈັກໜ້ອຍນະທຸກຄົນ ແລ້ວເຮົາກໍຊິມາກະກຽມຊ້ອມຜັກ ລ້າງ ແລ້ວກໍເຮົາຊິໂລະ ແລ້ວກໍຊິເລາະເປີໝາກຫຸ່ງ ແລ້ວກໍຈັກໝາກຫຸ່ງ ກໍພໍດຽວເຮັດສົ້ມຕຳກິນນະທຸກຄົນ ພໍດຽວກິນເຂົ້າງ່າຍມື້ນີ້ກະ. ມາທຸກຄົນ ບັດນີ້ເຮົາກໍພໍດຽວມາເຮັດຊ້ອມຜັກກ່ອນເນາະທຸກຄົນ ຊ້ອມຜັກລ້າງ. ສາຍໄຟກໍຊິຕໍ່ມາເລີຍ ໂລະຜັກ. ໄປເຈີ ໄປເຈີ. ຊຸບຜັກອີກ. ເອົາ ຖ່າຍຄລິບຊຸບຜັກ. ມາເບິ່ງເນາະທຸກຄົນວ່າມັນຊິເປັນແນວໃດເນາະ ຊຸບຜັກເຮົານະ. ມະຂາມກໍໄດ້ ອັນນີ້ກໍໂຄ່ ແລ້ວກໍໄຟໄໝ້ໝໍ້. ສະຜົມນີ້ ກໍສະຜົມແລ້ວເຮົາຈະຕັດຜົມ. ເຮົາຊິຊ້ອມຜັກເນາະທຸກຄົນ ໃຫ້ນາງພິມເລາະເປີໝາກຫຸ່ງ. ອັນນີ້ກໍຄືຜັກກາດຊ້ອມ ທຸກຄົນ ບ້ານຂ້ອຍເອີ້ນຜັກກາດຊ້ອມນະຈ໊ະ ແຕ່ວ່າຢູ່ໄທເຂົາຊິເອີ້ນຜັກກາດດອກ ຫຼືວ່າຜັກກາດຂຽວບໍເນາະ ເຮົາກໍບໍ່ ບໍ່ແນ່ໃຈວ່າເຂົາເຈົ້າເອີ້ນແບບໃດ. ນີ້ ຈັດໄປເລີຍເຮົາກະ. ນີ້ ນີ້ກໍຜັກບົ້ງເນາະທຸກຄົນ. ໃສ່ໄຟເດ້ ເຂົາເຈົ້າມາໂລະກັນ. ອັນນີ້ກະ ແຂ່ງກັນລະລາຍໝົດແລ້ວ. ເຮົາບໍ່ໄດ້ເຮັດຫຼາຍທຸກຄົນ ເຮົາກໍຊິເຮັດລອງເບິ່ງຫັ້ນນະນີ້. ອັນນີ້ເຮົາຊິໄວ້ກິນກັບຕຳບັກຫຸ່ງເນາະທຸກຄົນ ເພາະວ່າເຮົາມີຜັກກາດຂາວ ແລ້ວກໍຜັກກະຫຼ່ຳນຳເດ້ທຸກຄົນ ແລ້ວກໍເຫັດເຂັມນີ້. ນີ້ທຸກຄົນ ບໍ່ໄດ້ລໍຊ້າເລີຍນະຈ໊ະ. ນີ້ກໍຄືຜັກກາດຂາວ. ນີ້ ຂໍມາບໍ່ເຄີຍຂັດ ຈັດໄປເລີຍ. ກະຊ້ຳອັນນັ້ນເຊີໆ ໃກ້ແຊແລ້ວໄດ໋ ກະຊ້ຳຂຽວໄດ໋. ນີ້ ຜັກກະຫຼ່ຳນີ້ກະ ເຮົາຊິຈົ່ງໄວ້ກິນກັບຕຳບັກຫຸ່ງນະທຸກຄົນ ຜັກກະຫຼ່ຳກັນເນາະ. ແລ້ວກະເຮົາຊິໃສ່ຊຸບຜັກເຮົາແດ່. ນີ້ ອັນນີ້ເຮົາໄວ້ກິນກັບຕຳບັກຫຸ່ງທຸກຄົນ. ນີ້ ດຽວເຮົາຊິມາຖາມເບິ່ງນາງພິມ ຊິຖາມເບິ່ງນາງພິມວ່າ ເປັນແນວໃດເຮີ້ຍ ຊິເຮັດຊຸບຜັກມື້ນີ້ນະ? ກາລະເປັນ ລຸ້ນໆ ລຸ້ນໆ ບໍ່ເຄີຍເຮັດ ຄັ້ງແລກ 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 ທຸກຄົນກະວ່າ ເອີຍໆ ອ້າຍໆ ທາງຮ້ານກະຂໍມາເນາະ ວ່າໃຫ້ເຮົາເຮັດຊຸບຜັກລາວທຸກຄົນ ເພາະວ່າ ເຂົາເຈົ້າຢາກເຫັນ ຢາກເບິ່ງ ຢາກເຫັນ ເຮົາກໍພາກັນເຮັດເດີທຸກຄົນ ມື້ນີ້ກະ ມາລໍລຸ້ນເລີຍວ່າຊິເປັນແນວໃດ ວ່າຊິແຊບຫຼືບໍ່ແຊບ. ແລ້ວເຮົາອັນນັ້ນ ແລ້ວກໍຊິໃຫ້ເຂົານ້ອງພິມນີ້ນະຕິຊົມວ່າມັນຊິເປັນແນວໃດເນາະທຸກຄົນ ມື້ນີ້ກະ ໄປ ຄິດແລ້ວວ່າ ຜົມມີທັນຍາວ. ອັນນີ້ກໍຄືສາດເນາະທຸກຄົນ ສາດປູທີ່ຂ້ອຍໄດ້ນີ້ ສຸດຍອດເລີຍ ເອົາມາດຕະຖານພຸ້ນທຸກຄົນເອີຍ. ເອົາກະຕັດເຮີ້ຍ ຕັດເຄິ່ງເອົາ. ນີ້ທຸກຄົນ ນີ້ກະເຫັດເຂັມເນາະ ເຮົາກະຕັດລົງໄປເລີຍ ນີ້. ນີ້ ອັນນີ້ກໍຄືເຮົາຊິໄປລ້າງຜັກກ່ອນເນາະທຸກຄົນ. ເຮົາຊິລ້າງຜັກກ່ອນເນາະທຸກຄົນ. ນີ້ທຸກຄົນ ເຮົາກໍຊິໂລະເອົາເນາະທຸກຄົນ ຜັກກະ. ຮຽບຮ້ອຍ. ໝໍ້ນີ້ ໂອເຄ ອາຍຸເດ. ນີ້ທຸກຄົນ ໂທ ເຮົາກໍຊິໂລະແລ້ວກໍຊຸບໃສ່ເນາະ. ເຫັດກະຕຸ້ນບໍ່ມີ. ຮົາຊິມາຕຳອັນນີ້ໃສ່ຊຸບຜັກກ່ອນເນາະທຸກຄົນ. ຕຳໃສ່ຊຸບຜັກກ່ອນ. ນີ້ທຸກຄົນ ບັດນີ້ເຮົາຊິມາຕຳແຈ່ວ. ເອີຍ ຊິເລີະເກີນນະເຮີ້ຍ. ໄປຕາມມາຫຍິບມາແດ່ ຫຍິບມາແດ່ ຕາມເນາະ ຕາມມາຢູ່ ໃສ່ເກືອຈັກໜ້ອຍເນາະ. ກວ້າງ ມາທຸກຄົນ ຕອນນີ້ເຮົາກໍຈະຜັກລົງ ຜັກລົງມາໂລດເນາະທຸກຄົນ. ນີ້ ລວກຜັກ ໂອ້ຍ ສົດໝໍ້ແລ້ວທຸກຄົນເອີຍ. ອັນນີ້ກໍຄືຜັກບົ້ງ ບັກເຫັມທີ່ເຮົາຕຳໃສ່ຊຸບຜັກຫັ້ນແຫຼະເນາະທຸກຄົນ. ນີ້ທຸກຄົນ ຕອນນີ້ຜັກເຮົາກະເລີ່ມຍຸບແລ້ວເນາະທຸກຄົນ ຊິສຸກແລ້ວ. ດຽວເຮົາກະຊິໄດ້ຕັກອອກມາເຮັດຊຸບແລ້ວເນາະທຸກຄົນ. ແຕ່ວ່າເຮົາກະກ່ອນຊິຊຸບ ເຮົາກະຕ້ອງປະໃຫ້ມັນເຢັນກ່ອນນະຈ້າທຸກຄົນ. ນີ້ ບັດນີ້ເຮົາຊິມາຕັກຜັກອອກເນາະທຸກຄົນ. ນີ້ ຕອນນີ້ຜັກເຮົາກະສຸກແລ້ວນະຈ້າທຸກຄົນ. ມາເລີຍ ມາເລີຍ. ພີ່ເລີ ເອີ ກິນເຂົ້າກ່ອນ ຈັ່ງກິນສົ້ມມະຂາມ. ໂອ້ຍ ຊື້ມະຂາມຜັກສະແຍງໜ້າມີເອົາເທີດແຖວແລ້ວເນາະ. ເອີ ຢູ່ຮ້ານມະຂາມມັນກໍມີຜັກສະແຍງໜ້ານະ. ຕັກຜັກກ່ອນເນາະທຸກຄົນ. ຕອນນີ້ກະລ້າງນັ້ນແຫຼະ. ນີ້ທຸກຄົນ ຕອນນີ້ຜັກເຮົາກໍສຸກແລ້ວ ຊິໃຫ້ມັນເຢັນໆກ່ອນ. ຮ້ອນໆຢູ່ເລີຍທຸກຄົນເອີຍ ເຮົາກໍບໍ່ກ້າຄົນເລ່ມັນເລີຍເນາະ. ໃກ້ແລ້ວຈຸກລະ. ມາທຸກຄົນ ບັດນີ້ເຮົາກໍພາດຽວຊິມາປຸງເນາະ. ມາທຸກຄົນ ບັດນີ້ນີ້ ອັນນີ້ກໍຄືເຮົາຕຳແລ້ວເນາະທຸກຄົນ. ນີ້ ໃສ່ຫຍັງແດ່ວະ? ໃສ່ປາແດກທຸກຄົນ ໃສ່ປາແດກ ແລ້ວກະໃສ່ຖົ່ວເນາະທຸກຄົນ. ນີ້ ຖົ່ວລິສົງ. ໃສ່ໝາກຖົ່ວດິນນະທຸກຄົນ ນີ້ ເຂົາເອີ້ນວ່າຖົ່ວ ຫຼືຖົ່ວລິສົງບໍ? ນີ້ ໃສ່ຫຼາຍບໍ່? ແລ້ວກະໃສ່ປາແດກ ໃສ່ປາແດກ ແລ້ວກະຊິໃສ່ເກືອແປ້ງນົວເນາະ. ປາແດກແຊບໄໝນະຈ້າທຸກຄົນ ມາລອງເບິ່ງ. ນີ້ໄດ້ຕົວນີ້ Thank you ນີ້. ເຮົາກໍຊິເສີບສ່ຳນີ້ນະທຸກຄົນ ນີ້. ອັນນີ້ກໍແປ້ງນົວເນາະທຸກຄົນ ເຮົາກໍຕ້ອງໃສ່ເກືອແປ້ງນົວໃນຫັ້ນແຫຼະເນາະ ເພາະວ່າຕອນເຮົາໂລະຜັກນະ ເຮົາບໍ່ໄດ້ໃສ່ເກືອແປ້ງນົວເລີຍທຸກຄົນ ເຮົາໂລະຜັກລ້າໆຊື່ໆ. ອັນນີ້ກໍເກືອ. ຖົງມືນະທຸກຄົນ ຮ້ອນ ຍັງຮ້ອນຢູ່ນີ້ກະ ມາ ຜັກກໍຮ້ອນໆຢູ່ເລີຍນະຈ້າທຸກຄົນ ຮ້ອນເດ້ເທີ. ເອົາມັດເລີຍ. ໂອເຄ thank you. ນີ້ ໂອ້ຍ ເຫໝົດລະ. ເຂົານະຊິປະໃຫ້ມັນເຢັນກ່ອນຈັ່ງອັນນັ້ນນະ ແຕ່ວ່າຂ້ອຍນະການຟ້າວເຍີະ ເພາະວ່າບໍ່ທັນໄດ້ພາກັນກິນເຂົ້າເຊົ້າເດ້. ມັນກຶ່ນຄືປົ່ນເຫັດ ຄືປົ່ນເຫັດຕາບບ້ານເຮົານີ້ ຄືປົ່ນເຫັດເຟິງນີ້ທຸກຄົນເອີຍ. ທຸກຄົນເດ້ ເຮົາຊິມາຊີມເບິ່ງເນາະ. ມັນຄືມີໂນ່ວະ ໃສ່ປາແດກອີກນະທຸກຄົນ ແລ້ວເຮົາຊິໃສ່ເກືອອີກ. ນີ້ ຈັດໄປ ຈັດໄປ. ຊີມເບິ່ງອີກກ່ອນ. ແຊບເດ້ນ້ອງພິມ ເອົາມາຊີມເບິ່ງດູ. ແຊບໆ ທຸກຄົນເອີຍ. ດຽວນ້ອງພິມຊີມເບິ່ງເນາະທຸກຄົນ. ອັນນັ້ນລະຊີມນະ ມັນກໍບໍ່ສ່ຳຊີມ ລະຊີມໜ້ອຍຫຍັງກັນນະ. ເປັນແນວໃດ ແຊບບໍ່ເທີ ເຜັດເນາະ? ແຊບໆ. ແຊບບໍ່? ແຊບທຸກຄົນ ແຊບ. ຕາຄູນຊີມເບິ່ງເດີ ຕາຄູນແຊບ ຕາຄູນໄດ. ເວັງຕຳໄດ້ນະ. ເອີ ຕຳໄດ້. ເອົ້າ ກໍເລມັນແນວນີ້ເດ້ຊະ. ເຂົ້າໄກ່ວ່າ. ເປັນແນວໃດ? ໃນການ ໃນການ ແຊບພີ່ນ້ອງ. ແຊບ ແຊບ ແຊບທຸກຄົນ. ບໍ່ໄດ້ໂດນບັງຄັບເລີຍ. ຜ່ານເດ້ທຸກຄົນ ຖືວ່າແຊບຢູ່ເດ້ທຸກຄົນ ມາ ແຊບທຸກຄົນເອີຍ. ຜ່ານ ຜ່ານທຸກຄົນ ຢ້ຽມ. ຊຸບຜັກກະແລ້ວທຸກຄົນ ນຳຕຳບັກຫຸ່ງຕໍ່ວັນນີ້ກະ ຕາຍເລະ ແຊບເລີຍເທີ ຄືວ່າແຊບເລີຍເທີ. ໄດ້ເລີຍນະສວຍ ຈັ່ງພໍຈັ່ງເຂົາຈັ່ງເຄີຍເຮັດແລ້ວເນາະ. ເອົາອອກມາ ບໍ່ມາເປັນຫ້າວ ແປ້ງໂນ່ໃສ່ຫຼາຍກໍແຊບຫຼາຍນະຈ້າ ນະຈ້າ. ຕຳບັກຫຸ່ງຕໍ່. ໃສ່ໝາກເລັ່ນລົງໄປ. ມື້ນີ້ບໍ່ເຫັນເນາະ ມະເຂືອອັນນັ້ນນະເນາະ ມະເຂືອໜ່ວຍໃຫຍ່ໆ ຢູ່ຮ້ານປ້ານະ ມີບໍ່ວ່າມື້ນີ້ນະ? ເປັນຈັ່ງໃດເບິ່ງ ສູດໃໝ່ນະ ຕຳເຂົ້າ ເອົາໄປຕຳໝາກຫຸ່ງເຮົາກະ. ນີ້ໄດ້ ໄດ້. ໃສ່ນ້ຳອີກ. ໝາກຫຸ່ງເຮົາກໍບໍ່ໄດ້ຕຳຫຼາຍເດ້ທຸກຄົນເອີຍ. ເຂັ້ມ ເຮົາຊິເຮັດຕຳປາໃຫ້ກິນນະທຸກຄົນ. ພໍແລ້ວ ມີແຕ່ຕຳໝົດເດີເທີ. ນີ້ທຸກຄົນ ເອົາໝາກຫຸ່ງລົງ ບາດນີ້ກະ ເຜັດແລ້ວອະ ທັນໄດ້ໃສ່ເດ້. ເຂົ້າເຂັ້ມບໍ່? ເຂັ້ມບໍ່? ຮຽບຮ້ອຍທຸກຄົນເອີຍ ຕຳໝາກຫຸ່ງເຮົາກະກິນເຂົ້າ ບາດນີ້ກິນເຂົ້າທ່ຽງເລີຍ. ນີ້ ກິນຕຳຫຍ້າ ກິນອັນນັ້ນຕໍ່ ສົ້ມມະຂາມຕໍ່ ຕ້ອງເປັນໄລຍະດຽວເຮົາ. ຕອນນີ້ກະແລ້ວເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ນີ້ ບອກ ຈຶ່ງໆ ຊຸບຜັກລາວເຮົາເນາະ. ອັນນີ້ກໍຕຳໝາກຫຸ່ງລາວເນາະທຸກຄົນ. ອັນນີ້ນະປີ້ງໄກ່ໄທ ອັນນີ້ກໍຜັກໄທ ເຂົ້າປຸ້ນໄທ. ມາທຸກຄົນ ມາກິນເຂົ້າທ່ຽງນຳດຽວທຸກຄົນ. ມີຊຸບຜັກແລ້ວກໍຕຳໝາກຫຸ່ງນະຈ໊ະ. ແລ້ວກໍຕັດຜົມສັ້ນ. ເຂັ້ມ ຜັກ ຊຸບຜັກ ຊຸບຜັກເນາະ. ຊິເຂັ້ມໜ້ອຍໜຶ່ງ ເພາະວ່າເຮົາເຮັດຄັ້ງແລກເນາະທຸກຄົນ. ທຸກຄົນ ອັນນີ້ກໍຕຳໝາກຫຸ່ງເນາະທຸກຄົນເນາະ. ເຮົາຊິກິນແບບແຊບໆ ນົວໆ. ມີເຂົ້າປຸ້ນກິນກັບພ້ອມນີ້ທຸກຄົນເນາະ. ເຂົ້າປຸ້ນທຸກຄົນເອີຍ ເສັ້ນໃຫຍ່ຄືເຂົ້າປຸ້ນບີບບ້ານເຮົານີ້ທຸກຄົນເອີຍ. ນີ້ເປັນຍາວໆເລີຍນີ້ເລີຍ ຄືເສື້ອຝັ່ງ. ແຊບ ມັນເປັນຊຸບຜັກເຮົາທຸກຄົນເນາະ. ແຊບ ເຜັດບໍ່ສຸ ເຜັດໜ້ອຍໜຶ່ງ. ເປັນແບບນີ້ງຽບນະ. ແຊບຄືເກົ່າ. ທຸກຄົນ ແລ້ວກໍສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ແລ້ວເນາະທຸກຄົນ. ມື້ນີ້ເຮົາເຮັດຊຸບຜັກລາວກັບຕຳໝາກຫຸ່ງເນາະທຸກຄົນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີທຸກຄົນ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.